ຝຶກຈິງ ໂຫດຈິງ. ນີ້ຄືໜ່ວຍລົບພິເສດຂອງເມືອງໄທທຸກຄົນ. ໂອ້ໂຫ ການຝຶກລອຍຕົວຂຶ້ນເຮລິຄອບເຕີທຸກຄົນ ຫຼືວ່າໂຫນເຊືອກຂຶ້ນເຮລິຄອບເຕີ. ໂອ້ມາຍກອດທຸກຄົນ, ຍິ່ງກວ່າໃນໜັງຈິງໆນະ ກັບການຝຶກແບບນີ້ ບໍ່ເຄີຍເຫັນມາກ່ອນຈິງໆທຸກຄົນ. ມື້ນີ້ທຸກຄົນ ຄລິບແຕ່ລະຄລິບທີ່ທຸກຄົນໄດ້ເຫັນນີ້ກໍຄືຄວາມເກັ່ງ, ຄວາມສາມາດ ແລ້ວກະຄວາມກ້າ, ຄວາມເສຍສະຫຼະຂອງທະຫານໄທ ທີ່ວ່າເປັນໜ່ວຍລົບພິເສດນະທຸກຄົນ. ພີ່ນ້ອງ, ບ່າວພິມບໍ່ຮູ້ເລີຍວ່າມີການຝຶກແບບນີ້ມາກ່ອນທຸກຄົນ. ກໍຄືທະຫານທີ່ມີການຜູກຕົວເອງເຂົ້າໃສ່ກັບເຊືອກ ແລ້ວກໍລອຍຕົວຂຶ້ນສູ່ເວຫາ ຂຶ້ນສູ່ທ້ອງຟ້າແບບນີ້ທຸກຄົນ. ບໍ່ໃຊ້ມືຈັບເລີຍນະ, ໃຊ້ພຽງແຄ່ເຊືອກທີ່ວ່າມີການລັອກ ມີການຜູກໃສ່ກັບຕົວ ໃສ່ດ້ານຫຼັງນະທຸກຄົນ, ແລ້ວກໍໂຫນຂຶ້ນສູ່ທ້ອງຟ້າແບບນີ້. ການເຄື່ອນກຳລັງພົນແບບນີ້ທຸກຄົນນະ, ເຂົາບອກວ່າເປັນການຝຶກທາງທະຫານຂອງໜ່ວຍລົບປະເທດໄທນະທຸກຄົນ. ບ່າວພິມບໍ່ຮູ້ວ່າຢູ່ປະເທດອື່ນມີຫຼືບໍ່, ແຕ່ວ່າໄດ້ເຫັນແລ້ວກໍຮູ້ສຶກວ່າ ວ້າວ ມັນໂຫດຈິງໆນະທຸກຄົນ. ກ່ອນທີ່ວ່າຈະຜ່ານແຕ່ລະຂັ້ນຕອນຂອງການເປັນທະຫານຂອງປະເທດໄທນີ້ ບໍ່ແມ່ນທຳມະດາທຸກຄົນ. ການຝຶກໃຫ້ມີຄວາມຊຳນິຊຳນານນະ, ໃຫ້ມີຄວາມຄ່ອງແຄ້ວ, ໃຫ້ມີຄວາມກ້າ, ບໍ່ມີຄວາມກົວນະທຸກຄົນ. ນີ້ ໄປໂຄດໄວທຸກຄົນ, ເຫັນບໍ່? ເມື່ອກີ້ນະ ເຮລິຄອບເຕີດຶງເອົາທັງຫົກຄົນຂຶ້ນສູ່ທ້ອງຟ້າທຸກຄົນ. ແລ້ວສັງເກດເລີຍວ່າ ມືແຕ່ລະຂ້າງນະທຸກຄົນ ເຂົາບໍ່ຄ່ອຍຈັບເຊືອກເລີຍ, ກໍຄືຈະມີການນີ້ກໍວ່າແຂນອອກນະທຸກຄົນ. ອັນນີ້ຫຼັງຈາກທີ່ຈະມີການລົງແລ້ວກໍຈະມີຈັບແດ່ນະທຸກຄົນ, ແຕ່ວ່າຊ່ວງທີ່ຂຶ້ນ ຫຼືວ່າຊ່ວງທີ່ລອຍຕົວຂຶ້ນໄປຫັ້ນນະ ເຂົາຈະປ່ອຍມືອອກຈາກເຊືອກທັງໝົດເລີຍ. ສູງແຮງພີ່ນ້ອງ, ວ້າຍ ຫຼຽວມາດ້ານລ່າງນີ້ຄົງຈະແບບໂຄດສຽວນະ. ແຕ່ນີ້ກໍຄືພີ່ໆທະຫານເຂົາເກັ່ງຢູ່ແລ້ວນະ, ກໍຄືແບບບໍ່ໄດ້ຢ້ານ ບໍ່ໄດ້ກົວຫຍັງທັງນັ້ນທຸກຄົນ. ດຽວທຸກຄົນກໍຈະໄດ້ເຫັນອີກຕື່ມຄລິບໜຶ່ງທີ່ແບບລອຍຕົວຂຶ້ນມາຈາກທະເລທຸກຄົນ, ເປັນການຍົກກຳລັງພົນອອກຈາກທະເລມາສູ່ບົນບົກນະທຸກຄົນ. ຖືວ່າໂຫດຈິງໆແຕ່ລະຄລິບທຸກຄົນ. ນີ້ຄລິບນີ້ເລີຍ ດຶງເອົາທະຫານທຸກຄົນ ເໝືອນກັບໜ່ວຍຊິວເລີຍນະທຸກຄົນ, ໃສ່ຕີນເປັດ ແລ້ວກໍດຶງຂຶ້ນມາຈາກທະເລນະ, ລອຍຕົວຂຶ້ນມາແບບນີ້ທຸກຄົນ. ວ້າວ ພີ່ນ້ອງ ເອົາໄປສົ່ງຂຶ້ນບົນບົກ. ໂຫດຈິງໆທຸກຄົນ. ທີ່ໄຫນກໍບ່າວພິມກໍບໍ່ຮູ້ດອກວ່າຢູ່ປະເທດອື່ນເຂົາຝຶກກັນຍັງໄງ, ແຕ່ວ່າຂໍເອົາຄລິບຂອງອັນທະຫານເມືອງໄທນີ້ກ່ອນທຸກຄົນ, ເພາະວ່າໜ້າສົນໃຈຫຼາຍນະກັບການທຳຄລິບໃນວັນນີ້. ຮູ້ສຶກວ່າຕື່ນເຕັ້ນນະທຸກຄົນ ທຳຄລິບແບບນີ້. ນີ້ ເວລາລົງມາທຸກຄົນ ລົງມາກໍມືຈະວາແຂນອອກແບບນີ້ນະທຸກຄົນ, ວາແຂນອອກ ເພື່ອຈະລົງສູ່ພື້ນ. ໂອ້ໂຫ ມັນໂຫດຈິງໆທຸກຄົນ. ການທີ່ວ່າຈະຂຶ້ນໄປໄດ້ນີ້ກະສຽວຢູ່ແລ້ວນະທຸກຄົນ, ແຕ່ຕອນລົງນີ້ຍິ່ງສຽວໄປອີກ. ແຕ່ວ່າຍອມຮັບວ່າຄົນທີ່ວ່າເປັນກັບຕັນຂັບເຮລິຄອບເຕີ ຖືວ່າເກັ່ງແຮງນະ, ການຄອຍພາເອົາອັນທະຫານແຕ່ລະນາຍລົງສູ່ພື້ນດິນນີ້ ແບບລົງແບບຊ້າໆ ເບົາໆ ນິ້ມໆ ນວນໆ ນະທຸກຄົນ. ກໍຖືວ່າບໍ່ໄດ້ມີບັນຫາຫຍັງ, ການຂຶ້ນການລົງກໍແບບບໍ່ໄດ້ຂຶ້ນເລັວ ບໍ່ໄດ້ລົງເລັວ, ຖືວ່າເກັ່ງແຮງ ທັງຄົນຂັບເຮລິຄອບເຕີ ແລ້ວກະພີ່ທະຫານທີ່ວ່າຖືກລອຍຕົວຂຶ້ນໄປແບບນີ້ທຸກຄົນ. ນີ້ ມີຫຼາຍຈຸດ ມີຫຼາຍທີ່ເລີຍທຸກຄົນ ວັນນີ້ ມື້ນີ້ນະ. ສຸດຍອດຫຼາຍ. ເຮົາມາດູມຸມນີ້ທຸກຄົນ, ມຸມທີ່ວ່າຖ່າຍຈາກເຮລິຄອບເຕີລົງມາ ເວລາພີ່ທະຫານຖືກຜູກຕົວໃສ່ບົນເຊືອກແລ້ວຈະເປັນຍັງໄງທຸກຄົນ, ແບບນີ້ເລີຍ. ໂອ້ຍ ພີ່ນ້ອງພຸ້ນ ເປັນຕາຢ້ານບໍ່ພີ່ນ້ອງ, ເປັນຕາຢ້ານບໍ່? ສຽວແຮງນະທຸກຄົນ, ຢູ່ບົນຫຼັງຄາບ້ານ. ອັນນີ້ກໍກຳລັງເລີ່ມຂຶ້ນໄປນະທຸກຄົນ. ໂອ້ຍ ພີ່ນ້ອງ ທີ່ຈິງເຮົາເບິ່ງແບບນີ້ຄືວ່າຊ້າໆ, ທີ່ຈິງມັນໄປເລັວມາກນະທຸກຄົນ, ເລັວຈິງໆ. ແລ້ວກໍເຊືອກທີ່ວ່າຜູກກໍ ໂອ້ໂຫ ດູຈາກກະແສລົມພັດນະທຸກຄົນ ມີຄວາມໂຄ້ງນິດໜ້ອຍ. ນີ້ ຍິ່ງດູມຸມນີ້ທຸກຄົນ ຢູ່ບົນຍອດໄມ້ກັນເລີຍນະ. ຕົວເລັກນິດດຽວຂຶ້ນສູ່ທ້ອງຟ້າ, ແຕ່ວ່າໄລຍະຫ່າງຈາກເຊືອກກັບເຮລິຄອບເຕີນີ້ກໍຖືວ່າຍາວພໍສົມຄວນນະທຸກຄົນ. ອັນນີ້ກໍໜ້າຈະແມ່ນມາດຕະຖານທີ່ແບບມີການກຳນົດເຖິງຄວາມປອດໄພບໍ່ນະ, ຕາມທີ່ບ່າວພິມເຂົ້າໃຈ, ເພາະວ່າມັນຈະຫ່າງຈາກເຮລິຄອບເຕີຫຼາຍເມດກັນເລີຍ, ເປັນ 10 ເມດກັນເລີຍນະທຸກຄົນ. ລົງສູ່ປ່າຫຍ້າ ສະໜາມຫຍ້າ. ແຕ່ວ່າອາວຸດກໍບ່າວພິມດູແລ້ວບໍ່ມີນະທຸກຄົນ, ຫຼືວ່າເປັນການຝຶກສະເພາະການລອຍຕົວບໍ່ນະ? ບໍ່ເຫັນຕິດອາວຸດຫຍັງເລີຍທຸກຄົນ. ນີ້ແຫຼະທຸກຄົນ ເປັນຫຍັງທີ່ວ່າ ໂອ້ໂຫ ຝີມືແບບລະດັບເທບນະ ກັບການໂລຍຕົວຂຶ້ນແບບນີ້ ກັບຄົນທີ່ວ່າຂັບເຮລິຄອບເຕີ ຝຶກຊ້ອມ ຖືວ່າຊ້ອມກັນແບບໂຫດໆກັນເລີຍ ແລ້ວກໍໃຊ້ຈິງ. ອັນນີ້ເປັນການ ໃນຂໍ້ມູນເຂົາບອກວ່າເໝືອນກັບເປັນການເອົາ ອະໄລນະ ການຝຶກເຄື່ອນກຳລັງພົນ ຫຍັງປະມານນີ້ແຫຼະ. ນີ້ທຸກຄົນ ຫຼັງຈາກທີ່ມີການເອົາໂຫນເຊືອກຂຶ້ນແລ້ວ ມານີ້ກໍມາດູວິທີການລົງທຸກຄົນ. ອັນນີ້ລົງອາດຈະລົງທຳມະດານະ ດຽວຄລິບຕໍ່ໄປທຸກຄົນກໍຈະໄດ້ເຫັນການລົງອີກຕື່ມວິທີໜຶ່ງ. ໂອ້ໂຫ ທຸກຄົນ ອັນນີ້ຖືວ່າເອົາເທົ້າລົງກ່ອນນະ ດຽວຄລິບຕໍ່ໄປກໍຈະເປັນການເອົາໜ້າເອິກນະທຸກຄົນ ຫຼືວ່າເອົາພື້ນທ້ອງ ໜ້າທ້ອງຂອງລາວເນີ້ຍລົງ. ນີ້ທຸກຄົນ ໂຫດແຮງ ທ່ານີ້ ໂອ້ຍ ພີ່ນ້ອງ ນຸ້ມນວນ ນີ້ ລົງແບບນຸ້ມນວນທຸກຄົນ ເກັ່ງແຮງແຕ່ລະຄົນ. ແຕ່ວ່າດ້ານລ່າງກໍມີການລໍຖ້າ ລໍຮັບນະທຸກຄົນ ເຫັນບໍ່ ລົງມາແລ້ວ. ວ້າວ ມັນເໝືອນໃນໜັງນະທຸກຄົນ ບ່າວພິມກໍຍັງດູພາບ ດູຫຼາຍຄລິບແລ້ວເໝືອນກັບແບບ ເໝືອນກັບຈຳລອງມາຈາກໃນໜັງເລີຍ ແຕ່ນີ້ມັນຄືເລື່ອງຈິງນະທຸກຄົນ ກັບການຝຶກຂອງໜ່ວຍລົບພິເສດຂອງເມືອງໄທ ເກັ່ງແຮງນະທຸກຄົນ. ຫຼັງຈາກທີ່ມີການບິນຝຶກໜັກແລ້ວ ເຮົາມາເບິ່ງມຸມດ້ານບົນທຸກຄົນ. ອັນນີ້ຖ່າຍຈາກເຮລິຄອບເຕີ ພີ່ທະຫານເຂົາບອກວ່າວິວນີ້ສວຍມາກທຸກຄົນ ວິວສວຍໆຂອງປະເທດໄທນະທຸກຄົນ ເໝືອນກັບອາຄານສັກຢ່າງຢູ່ບົນພູເຂົາທຸກຄົນ. ໂອ້ຍ ງາມແຮງ. ໃນວັນທີ່ຟ້າເປີດກໍມີການຝຶກຊ້ອມກັນຢູ່ນະທຸກຄົນ ໂລຍຕົວຂຶ້ນໄປແລ້ວ. ແຕ່ວ່າດູໄປດູມາທຸກຄົນ ທຸກຄລິບທີ່ວ່າເຫັນນີ້ມັນກໍຝຶກກັນຄົນລະເວລາຄົນລະວັນນະທຸກຄົນ ແຕ່ວ່າໂລຍຕົວສ່ວນມາກກໍຢູ່ ຈຳນວນພົນກໍຈະຢູ່ທີ່ປະມານຫົກຄົນນະ ຫົກຄົນ ອາດຈະແມ່ນນ້ຳໜັກມາດຕະຖານບໍ ຫຼືວ່າຍັງໄງປະມານນີ້ບໍນະ ເຮັດໃຫ້ແບບເວລາບິນເຮລິຄອບເຕີດຶງຂຶ້ນໄປກໍອາດຈະແບບພໍດີແບບຢູ່ຕົວນະທຸກຄົນ. ເໝືອນກັບວ່າມັນບໍ່ໂຄງເຄງ ບໍ່ເຍອະເກີນໄປ ບໍ່ນ້ອຍເກີນໄປ ຕາມທີ່ບ່າວພິມເຂົ້າໃຈເດ້ທຸກຄົນ. ເຫັນບໍ່ ຈະມີແຕ່ຫົກຄົນ ຫົກຄົນນະ ເວລາຂຶ້ນໄປ ນີ້ ແຕ່ວ່າອຸປະກອນນີ້ບໍ່ໄດ້ຕິດຫຍັງເລີຍນະ ມີພຽງແຄ່ເຊືອກຜູກໃສ່ກັບດ້ານຫຼັງທຸກຄົນ ມີແນວລັອກ ມີຕົວລັອກ. ນີ້ມາດູລິມທະເລທຸກຄົນ ອັນນີ້ກໍເປັນໜ່ວຍລົບໜ່ວຍຊິວ ໜ່ວຍລົບພິເສດ ເຫັນບໍ່ ເຂົາຈະມີຕົວເຊືອກລັອກຢູ່ດ້ານຫຼັງທຸກຄົນ ແລ້ວກໍໂຫນຂຶ້ນໄປແບບນີ້ເລີຍ. ໂອ້ ພີ່ນ້ອງເນາະ ໂອ້ຍ ພີ່ນ້ອງ ຂຶ້ນໄປແລ້ວ ຂຶ້ນໄປແລ້ວ ຫົກຄົນ ຫົກຄົນນະທຸກຄົນ ສອງ ສີ່ ຫົກຄົນຈິງໆ ນີ້ ຂຶ້ນໄປປຸບ ແລ້ວກໍຈະກາງແຂນອອກມາແບບນີ້ເລີຍທຸກຄົນ ເຮລິຄອບເຕີກໍຈະພາບິນອອກໄປຈາກພື້ນທີ່. ທຸກຄົນ ນີ້ແຫຼະຄືການຝຶກທີ່ໂຫດໆຂອງໜ່ວຍລົບພິເສດຂອງເມືອງໄທນະ ທີ່ວ່າແຕ່ລະຄົນກໍມີຄວາມກ້າຫານສຸດໆ ແລ້ວກໍຍອມຮັບວ່າເຂັ້ມແຂງ ໃຈກ້ານະ. ຄົນທີ່ແບບກົວຄວາມສູງນີ້ໄປໄກໆເລີຍ ແຕ່ວ່າພີ່ທະຫານເຂົາກໍຄົງຈະບໍ່ກົວຢູ່ແລ້ວ ເພາະວ່າເຂົາເປັນທະຫານນະທຸກຄົນ. ນີ້ກໍເກັ່ງຈິງໆກັບການຝຶກແບບນີ້ທຸກຄົນ ສຽວແຮງ. ຜູກໄວ້ພຽງແຄ່ເຊືອກເສັ້ນດຽວຈາກເຮລິຄອບເຕີລົງມາຫາທະຫານແຕ່ລະນາຍທຸກຄົນ. ປະມານນີ້ທຸກຄົນ ມື້ນີ້ກໍປ່ຽນແນວໜ້ອຍໜຶ່ງນະ ບໍ່ໄດ້ທຳຄລິບທະຫານນານແລ້ວ ຜ່ານມາກໍທຳຕະຫຼອດນະ. ຈັ່ງໃດກໍຂໍຝາກທຸກຄົນກົດໄລກົດແຊ Subscribe ໄດ້ ຖ້າວ່າຢາກເຮັດຄລິບຫຍັງ ທຳຄລິບອະໄລ ບ່າວພິມກໍພະຍາຍາມຈະທຳໃຫ້ດູນະ. ຊ່ວຍດູໂຄສະນາເດີທຸກຄົນ ຊ່ວຍດູໂຄສະນາໃຫ້ບ່າວພິມແດ່ເດີ. ຊ່ວງນີ້ກໍຍອດຕົກຈິງໆນະທຸກຄົນ ຍອດວິວກໍຕົກ. ກົດໄລກົດແຊ Subscribe ໃຫ້ແດ່ທຸກຄົນນະ. ຂອບຄຸນຫຼາຍໆທຸກຄົນ. ພรุ่ງນີ້ເຈີກັນໃໝ່. ຢ່າລືມທຸກຄົນ ກ່ອນຈະຈາກກັນ ຂໍຝາກທຸກຄົນໄປດູຄລິບຊັອດໃຫ້ບ່າວພິມແດ່ ຢູ່ໃນຊັອດ YouTube ຂອງບ່າວພິມທຸກຄົນ ດູກັນເຍີະໆເດີ. ກົດໄລກົດແຊຄືເກົ່າພີ່ນ້ອງ. ຂອບຄຸນຫຼາຍໆ.